ຕົວເອງ ເພິ່ນລະບໍ່ຈື່ແຟນ ແຕ່ວ່າອັນຜູ້ເປັນແຟນເຂົາຈື່ເພິ່ນຊີ້ຫວາ. ແຟນແຕ່ລະຄົນຈະບອກວ່າເຮົາເປັນຄົນ ເປັນຜູ້ໃຫຍ່ໃຈເຢັນ ແລ້ວກະອອກເຊື່ອຍໆ ອອກຊ້າໆ ຊີ້. ຈະບອກວ່າແບບເພິ່ນເຮັດໄປໂລດ ຄັນວ່າແບບຮູ້ສຶກວ່າມັນຜິດ ແລ້ວແບບເພິ່ນຫາກຈະຮຽນຮູ້ກັບມັນເອງວ່າ ອັນນີ້ມັນຜິດ ແລ້ວເພິ່ນກໍຊິຮູ້ໂຕວ່າ ອັນເພິ່ນເຮັດນີ້. ລາຍການ ວີວອຍຊວນລົມ. ສະບາຍດີ ນີ້ແມ່ນລາຍການ ວີວອຍຊວນລົມ ຢູ່ກັບເຂົາ ວະນິດາ ອິນທະວົງ ຫຼືວ່ານ້ຳໜຶ່ງນັ້ນເອງ. ເຊິ່ງມື້ນີ້ເນາະ ໃນລາຍການຂອງພວກເຮົາແມ່ນເນັ້ນຫຼັກໆເລີຍ ກໍຄືພວກເຮົາຈະມີກິດຈະກຳມາໃຫ້ເຮັດ ແລະ ກິດຈະກຳນັ້ນກໍໃນຂະນະທີ່ວ່າກຳລັງຫຼິ້ນກິດຈະກຳ ກໍຈະມີການແຊເລື່ອງລາວທີ່ທັງມ່ວນ ບໍ່ວ່າຈະເປັນການໃຫ້ຄວາມຮູ້ ແລະ ກໍລົມກັນໄປແບບເລື່ອງການໃຫ້ຄວາມມ່ວນຊື່ນ. ເຊິ່ງມື້ນີ້ເຂົາກໍບໍ່ໄດ້ມາຄົນດຽວ ເພາະວ່າເຂົາມີແຂກສຸດພິເສດຂອງເຂົາມານຳ. ສະບາຍດີເນາະ ຊື່ທິບພະກອນ ໂພທິຍານເນາະ ຊື່ຫຼິ້ນຊື່ປູນາ ມາຈາກມະຫາວິທະຍາໄລແຫ່ງຊາດ. ຈັ່ງໃດປູນາ ເພິ່ນຮູ້ສຶກຈັ່ງໃດທີ່ວ່າໄດ້ມາເປັນ guest speaker? ເພິ່ນຮູ້ບໍ່ວ່າເພິ່ນໄດ້ເປັນ EP ແລກຂອງພວກເຮົາໄດ໋ນີ້? ໂດຍ ຖືວ່າເປັນກຽດຢ່າງຫຼາຍເລີຍເຈົ້າ ແລ້ວກະຮູ້ສຶກຕື່ນເຕັ້ນຫຼາຍ ເພາະວ່າກໍບໍ່ຄ່ອຍໄດ້ມີໂອກາດໄດ້ມາເຮັດຄລິບແບບນີ້ ແລ້ວກໍຖືວ່າດີໃຈຫຼາຍເຈົ້າ. ປົກກະຕິບໍ່ຄ່ອຍໄດ້ມາອອກກ້ອງແມ່ນບໍ່? ບໍ່ເລີຍເຈົ້າ ສ່ວນຫຼາຍຈະເປັນເບື້ອງຫຼັງ. ຈະເປັນເບື້ອງຫຼັງ ເປັນ secret ຂອງລາຍການ ວີວອຍຊວນລົມ ບໍ່ຈັກນີ້. ອໍ ຖ້າເປັນໄດ້ກໍດີເຈົ້າ ກໍຄິດວ່າຖ້າການແຊຄວາມຮູ້ຂອງເຮົາ ຫຼືວ່າການແຊຄວາມຮູ້ສຶກ ຫຼືວ່າເລື່ອງທີ່ເຮົາຮູ້ມາ ເຮັດໃຫ້ທຸກຄົນໄດ້ຮັບຄວາມຮູ້ເນາະ ມີສາລະ ຫຼືວ່າເຮັດໃຫ້ທຸກຄົນມ່ວນຊື່ນກໍດີໄດ້. ເພາະວ່າມື້ນີ້ເຂົາຈະພາເພິ່ນມາເຮັດກິດຈະກຳແຕ້ມຮູບ. ໂອ້ ແຕ້ມຮູບ. ເຄີຍແຕ້ມຮູບຢູ່ບໍ່? ແຕ້ມຢູ່ເຈົ້າ ແຕ່ວ່າຫຼັກໆ ຖ້າມັກແຕ້ມກໍຈະເປັນພາບແບບແຕ້ມພູ ມີແມ່ນ້ຳ ແລ້ວກໍມີຕູບນ້ອຍໆ ແລ້ວກໍໄມ້ສອງສາມຕົ້ນ. ແບບວ່າພາບທຳມະຊາດຕອນໄວເດັກຊີ້ຫວາ? ແມ່ນໆ ພາບທຳມະຊາດ. ອັນນີ້ກໍຄືກັນ ຖ້າໃຫ້ແຕ້ມກໍແຕ້ມບໍ່ເປັນ ບໍ່ຮູ້ວ່າຊິແຕ້ມຫຍັງ ແຕ້ມເປັນແຕ່ພູເຂົາຄືກັນ. ແຕ່ວ່າມື້ນີ້ມັນຈະພິເສດເດ້ ເພາະວ່າເຮົາຈະແຕ້ມກ່ຽວກັບເດດແລກ. ໂອ້ ແຕ້ມຫຍັງກໍໄດ້ທີ່ໃຫ້ມັນສື່ເຖິງເດດແລກ. ມີແຟນຢູ່ຕິ? ມີ ມີຢູ່ເຈົ້າ. ໂອເຄ ພ້ອມບໍ່? ພ້ອມທີ່ຈະແຕ້ມຮູບບໍ່? ພ້ອມແລ້ວເຈົ້າ ພ້ອມແລ້ວ. ໃຫ້ຄິດຫາໜ້າແຟນໄວ້ຫຼາຍໆເດີ. ໂອ້ ໄດ້ ໄດ້. ໂອເຄ ດຽວຂໍໃຫ້ທີມງານເຊັດຕິ້ງອຸປະກອນໃຫ້ເຮົາແປັບໜຶ່ງ. ໂອເຄ ເຊິ່ງກິດຈະກຳແຕ້ມຮູບນີ້ ເຂົາຈະໃຫ້ເພິ່ນແຕ້ມກ່ຽວກັບເດດແລກທີ່ເຂົາເວົ້າຫັ້ນແຫຼະ ຄືເຂົາວ່າຫັ້ນແຫຼະ ໃຫ້ຄິດຫາໜ້າແຟນຫຼາຍໆ ມັນຈຶ່ງແຕ້ມອອກມາງາມ. ໂອເຄ ມາເລີ່ມກັນເລີຍ. ແຟນເພິ່ນຊື່ຫຍັງ? ຊື່ວ່າໝຽວ. ໝຽວ ໄທບ້ານໃດ? ເປັນໄທບ້ານໃດ? ຄົນວັງວຽງເຈົ້າ. ອໍ ໄທວັງວຽງ. ແມ່ນ. ສະແດງວ່າເພິ່ນກໍບໍ່ແມ່ນໄທວຽງແມ່ນບໍ່? ບໍ່ ເປັນຄົນສາລະວັນເຈົ້າ. ອໍ ສາລະວັນ. ເປັນຈັ່ງໃດໄປພົບຮັກກັນໄດ້ຢູ່ໃສ? ຕອນນັ້ນເຮັດວຽກພາດທາມຢູ່ທີ່ຮ້ານພິຊຊາແຫ່ງໜຶ່ງ ແລ້ວເພິ່ນຫັ້ນເຮັດມາກ່ອນ ແລ້ວແມ່ເພິ່ນກໍເປັນເຊຟຢູ່ຫັ້ນ. ຕອນນັ້ນເຮົາເອງກໍໄປເຮັດວຽກເປັນຜູ້ຊ່ວຍຄົວ ແລ້ວລະຫວ່າງຄົວກັບແຄດເຊຍນະ ມັນຈະມີຕູ້ແກ້ວນ້ອຍໆຂັ້ນໄວ້. ລາວກໍເລີຍແບບປ້ອນນ້ຳມາ ລາວກໍເອີ້ນຖາມ ລາວບອກວ່າເພິ່ນຮຽນຢູ່ມະຫາໄລແຫ່ງຊາດຫວາ ສາຂາ ຢູ່ອັກສອນສາດບໍ່? ອ້າວ ຄືຮູ້ເອງ ຖາມເພິ່ນວ່າ ອ້າວ ກໍຮຽນຢູ່ສາຂາດຽວກັນນັ້ນແຫຼະ ເພິ່ນວ່າ ບໍ່ເຫັນ ບໍ່ຈື່ເຮົາຫວາ ເຮົາວ່າບໍ່ຈື່ ແທ້ໆແມ່ນຢູ່ຄົນລະຫ້ອງ. ຕົວເອງ ດຽວກັນ ເພິ່ນລະບໍ່ຈື່ແຟນ ແຕ່ວ່າອັນຜູ້ເປັນແຟນເຂົາຈື່ເພິ່ນຊີ້ຫວາ? ເພິ່ນທັກ ເພິ່ນທັກເຮົາກ່ອນ. ເພິ່ນເຄີຍແຕ້ມຮູບກັບແຟນເພິ່ນຢູ່ຫວາ? ບໍ່ເຄີຍ. ສ່ວນຫຼາຍກິດຈະກຳທີ່ເວລາຢູ່ນຳກັນຈະເປັນແບບໄປຫຼິ້ນ ໄປທ່ຽວ ແລ້ວກໍກິນເຂົ້ານຳກັນ. ສ່ວນຫຼາຍກໍຈະເປັນ ເພິ່ນຄົນບໍ່ຄ່ອຍມັກໄປຫຼິ້ນຄືກັນ. ອໍ ກິດຈະກຳທີ່ວ່າມັກເຮັດແມ່ນແບບມັກໄປຫຼິ້ນແມ່ນບໍ່? ໂດຍ ແບບເບິ່ງໜັງອີ່ຫຍັງຊີ້ຫວາ ຫຼືວ່າແບບຈັ່ງໃດ ຫຼືວ່າມັກກິນບໍ່? ກິນແຊບບໍ່? ໂດຍ ເພິ່ນມັກກິນປະເພດແບບຂອງເຜັດ ຕຳບໍ່ ຍຳຈັ່ງຊີ້ ເພິ່ນຈະມັກທີ່ສຸດ. ແລ້ວກະມັກແບບ ສ່ວນຫຼາຍເພິ່ນຈະຢູ່ກັບໝາຂອງເພິ່ນ ທີ່ເພິ່ນມັກພາໝາ ມັກລ້ຽງໝາ. ແມ່ນ ເພິ່ນລ້ຽງໝາ. ແລ້ວເວລາທີ່ເພິ່ນມີແຟນ ເພິ່ນຮູ້ສຶກວ່າເພິ່ນເປັນຄົນທີ່ແບບນິໄສຈັ່ງໃດ? ຖ້າວ່າຕອນຢູ່ນຳກັນກະຊິເປັນເດັກນ້ອຍ. ສ່ວນຫຼາຍແຟນແຕ່ລະຄົນຈະບອກວ່າເຮົາເປັນຄົນ ເປັນຜູ້ໃຫຍ່ໃຈເຢັນ ແລ້ວກະອອກເຊື່ອຍໆ ອອກຊ້າໆ ຊີ້. ແຕ່ວ່າຄິດວ່າຕົວເອງນະຈະເປັນຄົນທີ່ເວລາຢູ່ກັບແຟນຕ້ອງການຄວາມເປັນເດັກນ້ອຍ ເພາະວ່າເຄັ່ງຄຽດກັບວຽກເບິດມື້ແລ້ວ ເຮົາຢາກ ເຮົາຢາກໄດ້ແບບຄົນອ້ອນ ແບບຂີ້ຂຸມຸໝີອີ່ຫຍັງລະงี้ຊີ້ຫວາ? ແມ່ນ ແລ້ວຕົວເອງກໍຢາກຈະເປັນເດັກນ້ອຍໃນຊ່ວງນັ້ນ ເພາະວ່າຮູ້ສຶກວ່າຕົວເອງກົດດັນ ເວລາເຮັດວຽກຈະເປັນຄົນທີ່ກົດດັນຕົວເອງ ບໍ່ຄ່ອຍຄິດ ແບບວ່າຜ່ອນຄາຍ ຈະຄິດຄຽດ ບາງທີມີບັນຫາຫຍັງໜ້ອຍໜຶ່ງເລັກໆນ້ອຍໆ. ສ່ວນນ້ຳໜຶ່ງເດ ຕອນນີ້ຍັງມີແຟນແລ້ວຫວາ? ມີແຫຼະເນາະ. ເຂົາກໍມີຄືກັນ. ບັດຂອງເພິ່ນເດ ເປັນຈັ່ງໃດ? ເພິ່ນມັກໄປທ່ຽວໃສກັບແຟນເພິ່ນ? ສ່ວນຫຼາຍຫັ້ນມັກໄປກິນ ເປັນຄົນທີ່ແບບກິນແບບແຊບ ເປັນແບບເຫັນຮ້ານຫຍັງແບບເດັດໆດັງໆ ແລ້ວແບບຊວນກັນໄປກິນຕະຫຼອດ ແລ້ວກໍແບບມັກພາກັນໄປເບິ່ງໜັງ ດ້ວຍຄວາມທີ່ແບບ ກໍແບບໄປຫຼິ້ນແບບໄວລຸ້ນຫັ້ນແຫຼະ ດ້ວຍຄວາມທີ່ແບບອາຍຸລຸ້ນລາວຄາວດຽວກັນເດ. ແລ້ວແຟນເພິ່ນກັບເພິ່ນເດ ແບບລຸ້ນລາວຄາວດຽວກັນບໍ່? ອາຍຸຫ່າງກັນເຈົ້າ ອາຍຸຫ່າງກັນ 6 ປີ. ອໍ ອາຍຸຫ່າງກັນ. ສະຖານທີ່ໃດທີ່ເພິ່ນມັກພາກັນໄປເດດຫຼາຍທີ່ສຸດທີ່ເພິ່ນໄປ? ສະຖານທີ່ເດດຫວາ? ໂດຍ ເຂົາວ່າໜ້າຈະເປັນໄອຕິກແຫຼະ. ໄອຕິກຫວາ? ຮູ້ສຶກວ່າຄືບ້ານຫຼັງທີສອງເລີຍ ດ້ວຍຄວາມທີ່ແບບມັນໃກ້ບ້ານແດ່ຊີ້ນະ ມັນແບບມີໜັງໃໝ່ອອກເທົ່າໃດກໍໄອຕິກ ໄອຕິກ ແລ້ວກໍແບບພາກັນມັກໄປຖ່າຍແບບໂຟໂຕ້ບູດຊີ້ນະ. ອັນຕູ້ຖ່າຍຮູບຫັ້ນນະ ຮູ້ສຶກວ່າມັນແບບໜ້າຮັກດີ ແລ້ວມັນກໍສາມາດແບບເກັບເມມໂມຣີໄວ້ໄປນຳເຮົາແບບດົນໆເລີຍຊີ້ນະ. ວ້າວ ໜ້າສົນໃຈ ຕ້ອງລອງໄປໃຫ້ໄດ້ລະ. ຖ້າດຽວມາ ມີໂອກາດມາ ດຽວໄປ. ຕ້ອງໄດ້ພາເພິ່ນ ຕ້ອງໄດ້ພາແຟນລອງໄປເບິ່ງເດີ. ແລ້ວເພິ່ນແບບມັກໃຫ້ແຟນຂອງເພິ່ນ ຊື່ໝຽວເນາະ ແມ່ນບໍ່? ໂດຍ. ເພິ່ນມັກໃຫ້ແຟນຂອງເພິ່ນສະແດງອອກແບບໃດ? ສ່ວນຫຼາຍກໍເວລາຈະໄປນຳກັນ ກໍຈະເປັນການທີ່ມັກຈັບມືກັນ ເວລາຍ່າງໄປໃສມາໃສຈະຈັບມືຍ່າງໄປນຳກັນຕະຫຼອດ. ແລະເວລາກິນເຂົ້າກິນຫຍັງກໍລາວຈະມັກປ້ອນເຂົ້າ ຖ້າທີ່ຮູ້ວ່າເຮົາກໍ ເຮົາກໍກິນໄດ້ ເຮົາຂີ້ອາຍ ເຮົາຈະແບບຂີ້ອາຍເວລາລາວເຮັດຫັ້ນນະ ແຕ່ລາວຈະແບບປ້ອນຕໍ່ໜ້າ ແບບຢູ່ໃສກໍຕາມລາວຈະປ້ອນເຂົ້າ. ແບບອັນໃດແຊບໆ ລາວກໍຈະແບບ ອ່ະ ລອງຊີມເບິ່ງ ລອງຊີມເບິ່ງ ເຖິງແມ່ນວ່າເຮົາບໍ່ມັກກໍຕາມ ລາວກໍຈະໃຫ້ລອງຊີມກ່ອນ ລາວວ່າ ຄັນບໍ່ແຊບກໍບໍ່ຕ້ອງກິນ ຈັ່ງຊີ້ນະ ລາວວ່າ. ອັນນີ້ເຂົາກໍເປັນຄືກັນ ເວລາແບບຢູ່ກັບແຟນເນາະ ເວລາແບບມີຫຍັງອາຫານມາປຶບຊີ້ນະ ຄຳແລກທີ່ຈະຕັກເລີຍກໍຄືຕັກໃຫ້ແຟນກ່ອນ ຕ້ອງແບບໄດ້ໃຫ້ແຟນກິນກ່ອນ ຮູ້ສຶກວ່າແບບວ່າ ແບບເຮົາມັນມີຫຍັງແຊບໆຊີ້ນະ ເຮົາກໍຢາກໃຫ້ແບບຄົນທີ່ເຮົາຮັກແບບໄດ້ກິນອີ່ຫຍັງແຊບໆຄືກັນກັບເຮົາຊີ້ນະ. ຄືແບບວ່າປົກກະຕິແຟນເຂົາລາວກໍບໍ່ໄດ້ແບບມັກກິນ ແລ້ວແບບເຂົາມັກພາໄປ ມັກພາໄປ ແລ້ວກໍເປັນແບບມັກກິນ ມັນຮູ້ສຶກວ່າແບບວ່າແບບສະພາບແວດລ້ອມມັນສາມາດແບບເຮັດໃຫ້ເຮົາປ່ຽນແບບຈາກທີ່ເຮົາເປັນແບບນີ້ໄປເປັນອີກແບບໜຶ່ງໄດ້ຊີ້ນະ. ຈາກປົກກະຕິລາວແບບບໍ່ຄ່ອຍມັກອອກຈາກບ້ານ ແລ້ວເຂົາແບບມັກພາໄປໄອຕິກຫຍັງຊີ້ນະ ແລ້ວບັດນີ້ແບບລາວກໍມັກຖາມວ່າ ໄປບໍ່ ໄປບໍ່ຫຍັງຊີ້ນະ ຈາກຄົນທີ່ແບບບໍ່ຄ່ອຍມັກໄປເລີຍ. ເພິ່ນກໍຮູ້ສຶກວ່າເປັນຄືກັນບໍ່? ຮູ້ສຶກແບບວ່າແບບຈາກທີ່ບໍ່ເຮັດສິ່ງນີ້ ແລ້ວກໍມາເຮັດແບບຍ້ອນແຟນແບບພາເຮັດ ແລ້ວກໍຕິດໄປນຳອີ່ຫຍັງຊີ້ນະ. ອໍ ແຕ່ຖ້າວ່າເລື່ອງນັ້ນນະ ກໍຈະເປັນກ່ຽວກັບການລ້ຽງສັດ. ເພາະແຕ່ກີ້ກໍເປັນຄົນມັກແຕ່ລ້ຽງໝາ ບໍ່ມັກແມວເລີຍ. ບໍ່ມັກເລີຍແມ່ນບໍ່? ແມ່ນ ແຕ່ລ້ຽງໝາກໍຈະບໍ່ໄດ້ເຖິງຂັ້ນແບບມັກມາກອດມາດົມມາຫອມ ມັນເລື່ອງປົກກະຕິນະ ເຮົາຈະແບບ ກໍລ້ຽງແບບຄືລ້ຽງໝາປົກກະຕິເລີຍ ແຕ່ວ່າຕອນມາຢູ່ນຳລາວ ລາວຈະເປັນຄົນທີ່ຮັກໝາ ບໍ່ວ່າຈະເຫັນໝາຈອນຢູ່ໃສກໍຕາມ ຈະເປື້ອນ ຈະສະອາດ ຈະຫຍັງກໍຕາມ ໝາອາດຈະໄປເຄຍຂີ້ເຫຍື້ອມາກໍຕາມ ລາວເຫັນລາວຈະແບບໄປເພກ ໄປຫອມ ໄປກອດເຮົາແບບ ໂອ້ ຄືແບບຊີ້ ເຮົາກໍທ້ວງລາວຢູ່ ແຕ່ວ່າຫຼາຍໆເທື່ອກໍເລີ່ມເປັນແບບລາວ ເຫັນໝາກໍຈະແບບ ຂໍແບບຈັບມືແດ່ ຂໍຫຍັງແດ່ ແລ້ວກໍຕິດແບບລາວ ແບບລາວພາເປັນແມ່ນບໍ່? ແມ່ນ ລາວພາເປັນແລ້ວກໍຕິດໄປເລີຍ. ແລ້ວຮູ້ສຶກວ່າແບບ ປູນາມີ first impression ຫຼືວ່າແບບຄວາມປະທັບໃຈແລກກັບລາວຈັ່ງໃດ? ໃນຊ່ວງນັ້ນທີ່ລົມກັນໃໝ່ໆ ກໍມັກໃນຄວາມທີ່ທຸກເທື່ອທີ່ເຮົາເລີກວຽກ ບໍ່ວ່າຈະຄ່ຳປານໃດກໍຕາມ ດຶກ 11 12 ໂມງກໍຕາມ ລາວຈະຖ້າກິນເຂົ້ານຳເຮົາສະເໝີ. ອໍ ຊັ້ນ ແມ່ນ ເຮົາຈະບອກວ່າກິນເຂົ້າກ່ອນເລີຍກໍໄດ້ ບໍ່ເປັນຫຍັງ ເຮົາກັບຊ້າ ຫຼືວ່າເຮົາວຽກດຶກໆ ລາວຈະບອກວ່າບໍ່ເປັນຫຍັງ ຈະຖ້າ ລາວບອກວ່າກິນພ້ອມກັນນະ ຢາກກິນ ຢາກຖ້າກິນພ້ອມກັນ ລາວບອກຈັ່ງຊີ້. ໂດຍ ກໍຈະເປັນຄວາມປະທັບໃຈແລກຕົວນັ້ນ. ແລ້ວກໍອັນທີສອງຄືເວລາເຮົາເຮັດໂຕບ້າໆບໍໆ ຕະຫຼົກ ຫຼືວ່າແບບຢູ່ຊື່ເຮົາກໍເຮັດໜ້າແປກໆໃສ່ລາວຫັ້ນນະ ແລ້ວລາວກໍຈະບອກວ່າ ລາວກໍຈະຫົວ ແລ້ວລາວກໍຈະບໍ່ເວົ້າໃຫ້ເຮົາວ່າ ເປັນຫຍັງຄືເປັນແບບນີ້ ເປັນຫຍັງຄືຕ້ອງເຮັດແບບນີ້ ຄືແບບຜູ້ອື່ນເວົ້າໃຫ້ຫຍັງຫັ້ນ ແຕ່ລາວຈະບອກວ່າ ອັນນັ້ນມັນເປັນໂຕຂອງໂຕເຈົ້າ ແລ້ວຂ້ອຍຮັກໃນສິ່ງທີ່ເຈົ້າເປັນ ເຖິງແມ່ນເຈົ້າຈະເຮັດໂຕແບບບ້າໆບອງໆຈັ່ງຊີ້ ແຕ່ກໍມັກນະ ເຮົາເລີຍປະທັບໃຈໃນໂຕລາວ. ຄັນວ່າເວົ້າເຖິງ first impression ຂອງເຂົາຫັ້ນ ກໍໜ້າຈະເປັນການທີ່ແບບ ເວລາທີ່ ດ້ວຍຄວາມທີ່ແບບເຮົາຍັງນ້ອຍຢູ່ຫັ້ນນະ ແລ້ວແບບເຂົາເຮັດໂຕແບບບໍ່ໜ້າຮັກອີ່ຫຍັງຊີ້ນະ ອາດຈະແບບເຮັດໂຕບໍ່ຖືກບໍ ເຮັດນັ້ນເຮັດນີ້ແບບເຮັດໂຕບໍ່ໜ້າຮັກວ່າຊັ້ນຊະ. ໂດຍ ແລ້ວແຟນເຂົາຫັ້ນລາວເປັນຄົນທີ່ແບບວ່າ ລາວຈະບໍ່ຮ້າຍ ລາວບໍ່ຮ້າຍວ່າ ແບບເປັນຫຍັງຄືເຮັດແບບຊີ້ ເປັນຫຍັງຄືເຮັດແບບນີ້ຊີ້ນະ. ໂດຍ ແຕ່ລາວຈະບອກວ່າແບບເພິ່ນເຮັດໄປໂລດ ຄັນວ່າແບບຮູ້ສຶກວ່າມັນຜິດ ແລ້ວແບບເພິ່ນຫາກຈະຮຽນຮູ້ກັບມັນເອງວ່າ ອັນນີ້ມັນຜິດ ແລ້ວເພິ່ນກໍຊິຮູ້ໂຕວ່າ ອັນທີ່ເພິ່ນເຮັດນີ້ມັນບໍ່ຖືກ ລາວບອກວ່າລາວບໍ່ຮ້າຍດອກ ແຕ່ແບບລາວຈະເປັນຟີລແບບສອນ ຈະເປັນຟີລທີ່ແບບວ່າສອນໃຫ້ເຮົາແບບຮູ້ວ່າອັນນີ້ເຮົາເຮັດຜິດເດີ ແຕ່ວ່າຈະແບບບໍ່ຮ້າຍ ກໍເລີຍຮູ້ສຶກວ່າປະທັບໃຈໃນບ່ອນນີ້ ແລ້ວກໍຮູ້ສຶກວ່າແບບເ ປັນຜູ້ໃຫຍ່ຄົນໜຶ່ງຫັ້ນນະ ທັງທີ່ແບບເຮົາກໍອຶ້ງວ່າ ແບບອາຍຸສ່ຳກັນ ແຕ່ແບບໂຄດແບບຜູ້ໃຫຍ່ເລີຍ ອີ່ຫຍັງຊີ້ນະ. ແລ້ວແບບປູນາມີອຸປະສັກໃດທີ່ເຮັດໃຫ້ຕົວເອງຮູ້ສຶກວ່າບໍ່ຖືກຮັກບໍ່? ອໍ ມັນໜ້າຈະເປັນຊ່ວງຕອນທີ່ເຮົາອາຍຸຍັງນ້ອຍ ແລ້ວເປັນຄົນທີ່ກ້າສະແດງອອກຫຼາຍ ແລະເປັນຄົນມັກເວົ້າ ແລະເປັນຄົນທີ່ເວົ້າດັງ ເວົ້າດັງເວົ້າແຮງ ແລ້ວກະເວົ້າບໍ່ຄິດ ໜ້າຈະເປັນແບບຄ້າຍໆຄົນທີ່ເວົ້າໄປກ່ອນ ແລ້ວຄິດນຳຫຼັງ ເຮັດໃຫ້ຊ່ວງນັ້ນ ການສື່ອາລົມ ຫຼືວ່າການສະແດງອອກເລື່ອງຄວາມຮັກຫຍັງນັ້ນ ຈະແບບເຮັດໃຫ້ເວົ້າຜິດໄປຫຼາຍຢ່າງ ທັງທີ່ທັງບໍ່ໄດ້ຕັ້ງໃຈແບບນັ້ນ ແຕ່ວ່າເຮົາເວົ້າໄປດ້ວຍຄວາມຮຸນແຮງ ຫຼືວ່າໂມໂຫ ດ້ວຍອາລົມ ເລີຍເຮັດໃຫ້ຮູ້ສຶກວ່າບໍ່ຖືກຮັກ ແຕ່ກະດ້ວຍຄວາມທີ່ວ່າເຮົາເປັນເພດ LG ແດ່ ກະເລີຍເຮັດໃຫ້ການຊອກຄວາມຮັກ ຫຼືວ່າຫຍັງ ຮູ້ສຶກວ່າ ມັນຄ່ອນຂ້າງຍາກ ຍາກແມ່ນບໍ່? ບໍ່ທັນເປີດກວ້າງແມ່ນບໍ່? ໂດຍ ເພາະວ່າຫຼາຍຄັ້ງກໍຈະເປັນການແບບ ຮູ້ສຶກວ່າຈະຖືກຮັກແລ້ວ ແຕ່ສຸດທ້າຍກໍບໍ່ຖືກຮັກ ໂດຍ ມັນຈະເປັນແບບນັ້ນ ເຂົາພຽງແຕ່ເຂົ້າມາໃນຊີວິດຊົ່ວຄາວແລ້ວກໍຈາກໄປ ເຮົາກໍເລີຍ ອໍ ຮູ້ສຶກເລີ່ມຕອນນັ້ນກໍສິ້ນຫວັງໃນຄວາມຮັກພໍສົມຄວນວ່າ ໂອ້ ໜ້າຈະບໍ່ມີແຫຼະ ເຮົາອາດຈະບໍ່ເໝາະສົມຖືກຄວາມຮັກບໍ່ ດ້ວຍການຄິດໃສ່ຕົນເອງວ່າ ເຮົາເປັນເລື່ອງຮູບຮ່າງໜ້າຕາບໍ່ ເພດສະພາບບໍ່ ແລ້ວກະເລື່ອງພາວະນິໄສບໍ່ ຈັ່ງຊີ້ ກໍເລີຍເຮັດໃຫ້ຕົວເອງຮູ້ສຶກວ່າບໍ່ຖືກຮັກ. ແຕ່ວ່າທາງເພິ່ນນີ້ເປັນຈັ່ງໃດ? ຂອງເຂົາຫວາ ຂອງເຂົາກະບໍ່ຮູ້ເດ້ ຮູ້ສຶກວ່າເຮົາແບບຄ້າຍໆກັນເລີຍ. ອັນນີ້ກະແບບໜ້າຈະເປັນຄຳເວົ້າຫັ້ນແຫຼະ ຮູ້ສຶກວ່າເປັນຄົນໜຶ່ງທີ່ແບບມັກເວົ້າໃສ່ ແບບເປັນຄົນທີ່ແບບຮູ້ໄດ້ວ່າແບບມັນບໍ່ຄວນຫັ້ນນະ ແຕ່ກະເປັນຄົນມັກເວົ້າໃສ່ ແລ້ວກະອາດຈະແບບຮູ້ສຶກບໍ່ຖືກຮັກບ່ອນທີ່ວ່າ ແບບເຂົາເຈົ້າບໍ່ໄດ້ຈະຟັງເຮົາຂະໜາດນັ້ນຫັ້ນນະ. ແຕ່ວ່າແຟນເຂົາຄົນປັດຈຸບັນຫັ້ນ ລາວບອກວ່າເພິ່ນຢາກເວົ້າຫຍັງເພິ່ນເວົ້າໂລດ ແຕ່ເຂົາຟັງ ແຕ່ເຂົາບໍ່ເວົ້າ. ລະການທີ່ເຂົາເຈົ້າບໍ່ເວົ້າຫັ້ນນະ ມັນແບບເຮັດໃຫ້ເຮົາແບບຫງຸດຫງິດວ່າ ອ້າວ ແບບ ບໍ່ບອກເລີຍ ແບບຟີລແບບ ຕູພູດຢູ່ອະ ໄມ່ຟັງ ແບບຈັ່ງຊີ້ຊີ້ນະ ແບບ ແຕ່ມັນຮັບຟັງ ແຕ່ວ່າບໍ່ສະແດງຄວາມຄິດ ແມ່ນ ແຕ່ແບບບໍ່ສະແດງຄວາມຄິດເຫັນ ແລ້ວບອກວ່າແບບຢາກໃຫ້ເຂົາແບບຮູ້ສຶກດ້ວຍຕົວເອງວ່າ ສິ່ງທີ່ເຂົາເວົ້າຫັ້ນນະ ມັນເປັນຈັ່ງໃດ ມັນຖືກບໍ່ ຫຼືມັນຜິດອີ່ຫຍັງຊີ້ນະ ວ່າສິ່ງທີ່ເຂົາເຮັດຢູ່ຫັ້ນ ມັນຖືກບໍ່ ມັນສົມຄວນລະບໍ່ ອີ່ຫຍັງຊີ້ ແບບຊີ້ຊີ້ນະ. ຮູ້ສຶກວ່າແບບ ບໍ່ຮູ້ເດ້ ຮູ້ສຶກວ່າທຸກສິ່ງທຸກຢ່າງເວລາມີບັນຫາລະຫັນມາແບບ ມັນຈະເຈີຄອບຄົວຕະຫຼອດຊີ້ນະ. ໂດຍ ອັນນີ້ກໍເປັນຄົນໝູ່ຫຼາຍ ແຕ່ແບບວ່າແບບຮູ້ສຶກວ່າລົມນຳຄອບຄົວແບບ ຄືແບບທີ່ສຸດຂອງທີ່ສຸດແລ້ວຫັ້ນນະ. ບໍ່ວ່າເຮົາຊິໄປໃສມາໃສ ແບບສຸດທ້າຍແບບເຮົາກໍກັບມາຢູ່ບ້ານຄືເກົ່າ ແບບບໍ່ມົມບ້ານຊີ້ນະ. ແມ່ນ ຮູ້ສຶກຄືກັນບໍ່? ແມ່ນ ຮູ້ສຶກວ່າແບບ ເຖິງວ່າເຮົາຢາກຊິໄປຫຼິ້ນບໍ ໄປແບບ ໄປເມົາ ໄປເຮຮາປາຕີ້ຫຍັງຊີ້ນະ ບັດເມົາແລ້ວສຸດທ້າຍກໍບໍ່ມົມບ້ານ ກໍກັບມາບ້ານຄືເກົ່າ. ແມ່ນ ກໍເລີຍຮູ້ສຶກວ່າແບບຄອບຄົວກໍເປັນໜຶ່ງໃນເຊຟໂຊນອີ່ຫຍັງຊີ້ນະ ແລ້ວກໍແບບຄວາມຮັກມັນສາມາດປ່ຽນຄົນໄດ້ອີ່ຫຼີ. ເບິດເວລາ ເບິດເວລາແລ້ວ ວາງມິກລົງ. ເອົາໃສ່ເບິ່ງ ເພິ່ນມາເປີດພ້ອມກັນ ໜຶ່ງ ສອງ ສາມ ກໍບອກແລ້ວ ເຂົາແຕ້ມເຮົາບໍ່ເປັນ. ຮູບທີ່ເຂົາແຕ້ມເນາະ ກໍຈະເປັນຮູບສະຖານທີ່ທີ່ວ່າໄປເດດນຳກັນ ແຕ່ອາດຈະບໍ່ແມ່ນວ່າຄັ້ງແລກ ແຕ່ຮູ້ສຶກວ່າເປັນສະຖານທີ່ທີ່ແບບປະທັບໃຈທີ່ສຸດ. ປະທັບໃຈ. ແມ່ນ ກໍຄືຖ້ຳຈັງ ຢູ່ວັງວຽງ ໃກ້ໆກັບຕົວເມືອງ ກໍຄືເປັນບ່ອນທີ່ເຂົາເຈົ້າຈະມີພູເນາະ ເປັນຖ້ຳ ແລ້ວກໍຈະມີນ້ຳທີ່ເປັນນ້ຳບໍ່ທຳມະຊາດ. ອໍ ແລ້ວກໍຈະມີບ່ອນສະຖານທີ່ແບບລອຍນ້ຳບໍ່ ໂດດບໍ່ ຫຼືວ່າໄປເຮັດຫຍັງຕ່າງໆ ແລ້ວເຂົາເຈົ້າໃຫ້ເອົາສັດລ້ຽງເຂົ້າໄປໄດ້ເລີຍ ເອົາໄປນຳກັນກັບເພິ່ນ ກໍພາກັນໄປນັ່ງຫຼິ້ນ ແລ້ວກໍໃຫ້ໝາຍ່າງຫຼິ້ນຂະໜາດ ເພິ່ນເອົາລູກໆເພິ່ນໄປເບິດເລີຍຫວາ? ເອົາໄປເບິດເລີຍ ເອົາໄປເບິດຄອບຄົວເລີຍ. ແມ່ນ ເອົາໄປລອຍນ້ຳນຳ ເພິ່ນຕິດໃຈ ໂດຍສະເພາະອາຊິເປັນໝາ ໝາທີ່ເພິ່ນຮັກທີ່ສຸດ ອາຊິມັກຂີ່ເຮືອ. ໂອ້ ມັກຂີ່ເຮືອ. ຄັນວ່າອັນພໍ່ກັບແມ່ນັ່ງໃນເຮືອນີ້ແມ່ນຈະສໍ້ຂຶ້ນ ຈະຫ້ອຍ ແລ້ວໂດດຂຶ້ນເຮືອນຳ ແມ່ນ ກໍພາຍເຮືອຫຼິ້ນນຳກັນເລີຍ ແຕ່ບໍ່ມີໃຜລອຍນ້ຳເປັນ ມີແຕ່ເຮົາຜູ້ດຽວລອຍນ້ຳເປັນ. ກໍແຕ່ ຮູບຂອງເຂົາອະ ອັນນີ້ເປັນຮູບຊາໄຂ່ມຸກ ທີ່ບໍ່ຄືຊາໄຂ່ມຸກ ຈະເປັນຊາຂຽວ. ເຂົາເປັນຄົນໜຶ່ງທີ່ມັກກິນຊາຂຽວ. ອໍ ແລ້ວແບບຊ່ວງເດດກັນແລກໆ ແຟນເຂົາມັກຊື້ຊາຂຽວມາຈີບ ແຕ່ເຂົາເປັນຄົນຂີ້ອາຍ ຂີ້ອາຍແບບສຸດໆ. ເຂົາແບບບໍ່ຮູ້ເດ້ ດ້ວຍຄວາມທີ່ແບບເຂົາມີແຟນໃໝ່ຄົນໃດ ແລ້ວແບບເປັນຄົນຂີ້ອາຍອີ່ຫຼີ. ເຂົາຍັງວ່າຄົນນີ້ຮັບເຂົາໄດ້ຈັ່ງໃດວະ? ແບບມີຊ່ວງໜຶ່ງເຂົາຊ້ອມຟ້ອນຢູ່ໃນຫ້ອງຊີ້ນະ ແລ້ວລາວກໍຊື້ມາໃຫ້ ແລ້ວແບບຟີລແບບມາໃຫ້ກຳລັງໃຈຫຍັງຊີ້ນະ. ເຂົາບໍ່ເອົາ ເຂົາໄປລີ້ ເຂົາບອກໝູ່ເຂົາວ່າ ໄປບອກລາວດູວ່າເຂົາບໍ່ຢູ່. ໝູ່ເຂົາກໍວ່າ ລາວບໍ່ຢູ່ເດີ ມີຫຍັງລະຝາກໄວ້ກັບເຂົານີ້ ມີຫຍັງລະຝາກໄວ້ກັບເຂົາ ລະຊິໄປໃຫ້ອັນເຂົາຕໍ່ຢູ່ໃນຫ້ອງ. ເຂົາກໍມິດໄປເລີຍ ແລ້ວເຂົາກໍບໍ່ຕອບ ຈົນເທື່ອໜຶ່ງແຫຼະ ເຂົາເຄີຍບອກລາວວ່າເຂົາໄປອາບນ້ຳເດີ ແລ້ວລາວໄປບອກໝູ່ລາວວ່າ ເອົ້າ ຜູ້ສາວນີ້ອາບນ້ຳສອງມື້ຍັງບໍ່ແລ້ວຫວາ ແລ້ວໃຫ້ໝູ່ເຂົາມາ ໃຫ້ໝູ່ລາວມາບອກເຂົາວ່າຕອບແຊັດແດ່ຫຍັງຊີ້ນາ. ແລ້ວຮູບນີ້ກໍຈະເປັນແບບກ້ອນເມກກັບແສງຕາເວັນ ຮູ້ສຶກວ່າແບບລາວເປັນຄົນໜຶ່ງທີ່ເຂົ້າມາເຮັດແບບ ເຮັດໃຫ້ຊີວິດຂອງເຂົາມັນຊາຍກວ່າເກົ່າ ເຮັດໃຫ້ແບບມັນເບັ່ງບານ ມັນສົດໃສກວ່າເກົ່າ. ຈາກເຂົາເປັນຄົນທີ່ແບບຂີ້ອາຍ ແລະແບບບໍ່ຄ່ອຍເວົ້າຫັ້ນນະ ຄັນບໍ່ສະໜິດແທ້ໆລະບໍ່ເວົ້າໃດ ຈະເປັນຄົນທີ່ແບບຄ່ອນຂ້າງຊີຣຽສແດ່ຊີ້ນະ. ແລ້ວລາວເຂົ້າມາປຶບ ແລ້ວລາວສອນໃຫ້ເຂົາຮູ້ສຶກວ່າປ່ອຍວາງ ອັນໃດແບບບໍ່ຕ້ອງຈະເປັນຊີຣຽສຫຼາຍ ຄືເວລາຜິດກັນຫັ້ນແຫຼະ ລາວກໍວ່າເພິ່ນຢາກເວົ້າຫຍັງເພິ່ນເວົ້າໂລດ ເພິ່ນເວົ້າແລ້ວເພິ່ນຫາກຊິເຂົ້າໃຈຕົວເອງເອງວ່າສິ່ງທີ່ເພິ່ນເວົ້າມານັ້ນມັນຖືກຫຼືຜິດ. ແລະນີ້ກໍຄື Netflix ເປັນອັນທີ່ແບບມັກເບິ່ງນຳກັນ ຮູ້ສຶກວ່າທຸກເດດຕ້ອງມີ Netflix ແລະອັນສຸດທ້າຍກໍເປັນຮູບທະເລ ເປັນຄວາມຝັນອີກຢ່າງໜຶ່ງທີ່ຢາກໄປທະເລນຳກັນ. ແລະນີ້ກໍຄືຮູບທີ່ສະແດງເຖິງເດດແລກ ແລະກໍອາດຈະເປັນແບບພາບໃນອະນາຄົດຂ້າງໜ້າຂອງເຂົາກັບແຟນເຂົາ. ໃນພາສາຮັກເນາະ ຫຼືວ່າ love language ມັນຈະມີຢູ່ຫ້າອັນຫຼັກໆເລີຍ. ໜຶ່ງກໍຄືການໃຊ້ຄຳເວົ້າ ແບບການເວົ້າແບບຫວານໆ ອີ່ຫຍັງນຳກັນຫຍັງຊີ້ນະ. ສອງມາກໍຄືການໃຫ້ຂອງຂວັນ ແບບໃຫ້ຂອງຂວັນໃນວັນພິເສດບໍ່ ອີ່ຫຍັງຊີ້ນະ. ແລະສາມມາກໍຄືການກະທຳ ຫຼືວ່າແອັກຊັນ ການສະແດງຂອງເຂົາເຈົ້າທີ່ມີຕໍ່ເຮົາ ຫຼືວ່າຈະເປັນແບບການສະແດງຂອງເຮົາທີ່ມີຕໍ່ເຂົາເຈົ້າ. ສີ່ມາກໍຄື quality time ຫຼືວ່າການໃຊ້ເວລາ ຟີລແບບຫາເວລາໄປເດດອີ່ຫຍັງນຳກັນຊີ້ນະ. ແລະຂໍ້ທີຫ້າກໍຄືການສຳຜັດ ຫຼືວ່າການທີ່ແບບວ່າແບບເຮົາຢູ່ໃກ້ກັນ ແລ້ວເຮົາແບບຈັບມືບໍ່ ອີ່ຫຍັງ ກອດບໍ່ ອີ່ຫຍັງຊີ້ນະ. ກໍເລີຍຢາກຖາມປູນາວ່າໃນຫ້າອັນນີ້ມັກອັນໃດທີ່ສຸດ ອັນໃດພິເສດແບບທີ່ສຸດ ມັກເຮັດກັບແຟນອີ່ຫຍັງຊີ້ນະ? ຄິດວ່າເປັນການກະທຳຫຼາຍກວ່າທີ່ສະແດງອອກຄວາມຮັກ ການເບິ່ງແຍງ ການຫ່ວງໃຍເຊິ່ງກັນແລະກັນ ເຮັດໃຫ້ເຮົາຮູ້ວ່າເຮົາສອງຄົນມີຄວາມສຳພັນ ຫຼືວ່າມີຄວາມຮັກ ຫຼືວ່າເປັນແຟນກັນຈັ່ງຊີ້ເນາະ ເປັນການແບບຈັບມືບໍ່ ຈັບມືຄວງແຂນ ແລ້ວແບບສະແດງອອກຄວາມຮັກ ເທກແຄກັນ. ຖ້າວ່າເຂົາຫັ້ນ ຮູ້ສຶກຄືກັນອີກລະ ວ່າເກຣດຄົນນີ້ນະຄືກັນທຸກຢ່າງເລີຍ. ສຳລັບເຂົາກໍຮູ້ສຶກວ່າການກະທຳກັບການສຳຜັດຫັ້ນແຫຼະ ການກະທຳເນາະ ມັນກໍເຮັດໃຫ້ເຮົາຮູ້ສຶກວ່າ ເຂົາເຈົ້າເຮັດແບບຊີ້ກັບເຮົາ ເຂົາເຈົ້າຫ່ວງໃຍເຮົາ ເຂົາເຈົ້າແບບມອບສິ່ງດີໆໃຫ້ກັບເຮົາຊີ້ນະ. ຄືເຂົາເຈົ້າເວົ້າແຫຼະ ແບບຄັນເບິ່ງແຟນໃຫ້ເບິ່ງການກະທຳຫຍັງຊີ້ນະ. ແລ້ວສອງມາກໍຄືການສຳຜັດ ມັນເຮັດໃຫ້ເຮົາຮູ້ສຶກວ່າເຮົາແບບຖືກດູແລເປັນຢ່າງດີ ຮູ້ສຶກວ່າເຂົາເຈົ້າຫວງເຮົາ ເຮົາເປັນຂອງ ເຮົາເປັນແຟນເຂົາເຈົ້າຫຍັງຊີ້ນະ ຮູ້ສຶກວ່າສື່ໃຫ້ເຫັນວ່າ ອັນນີ້ແຟນຂ້ອຍເດີ ຫຍັງຊີ້ນະ ຫັ້ນແຫຼະ. ພາສາຮັກເນາະ ເຮົາກໍໄດ້ເວົ້າກັນໄປແລ້ວ ແລ້ວກໍເວົ້າເຖິງແບບເລື່ອງຂອງແຟນໆ ບໍ່ແມ່ນເລື່ອງແຟນດອກ ອວດແຟນຕິບໍ? ແມ່ນ ລາຍການອວດແຟນ ລາຍການອວດແຟນຈ້າ ບໍ່ແມ່ນລາຍການໃຫ້ຄວາມຮູ້ ເປັນລາຍການອວດແຟນລ້ວນໆ. ແລ້ວມາຮອດນີ້ເນາະ ຖາມຫຼາຍບໍ່ໄດ້ຖາມ ມັນຊິຂີງກັນຫຼາຍກວ່ານີ້ນະ ມັນມີອີກຍາວ ຂ້ອຍຢ້ານຟັງເບິດມື້ກໍບໍ່ພໍ. ເອົາເປັນວ່າມາຮອດນີ້ເນາະ ລາຍການຂອງເຮົາກະຈົບລົງແລ້ວ ເຊິ່ງວ່າເປັນຈັ່ງໃດກັບການໃຫ້ຄວາມຮູ້ພາສາຮັກມື້ນີ້ ທຸກຄົນມັກບໍ່ ຫຼືວ່າເປັນຈັ່ງໃດ ມີຄວາມຮູ້ອີ່ຫຍັງດີໆ ສາມາດແບ່ງປັນ ສາມາດແຊລົງຄອມເມັນໄດ້. ສຳລັບຄອມເມັນໃດທີ່ວ່າຖືກໃຈເນາະ ແມ່ນທາງພວກເຂົາຈະມີລາງວັນມອບໃຫ້ ແລະມາຖ້າລຸ້ນໄປນຳກັນວ່າ EP ຕໍ່ໄປເນາະ ຈະເປັນຫົວຂໍ້ໃດ ແລະເກສຈະແມ່ນຄົນໃດ. ແລ້ວເຈີກັນໃໝ່ ບາຍບາຍ.